ເຫັນບໍ່ພີ່ນ້ອງ? ນີ້ ເປັນປຸ່ມຢູ່ກົກນີ້ກະ ແຕ່ລະກົກແບບຊີ້ເບິດພີ່ນ້ອງ ປະມານນີ້ແຫຼະ ນີ້ ເຕັມ. ເອົາ ຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງເຂົ້າມາຊົມກໍຂອບບຸນຂອບຄຸນເນາະ. ຂໍໃຫ້ມີສຸຂະພາບແຂງແຮງ ລ່ຳໆລວຍໆເດີ ຢ່າໄດ້ຊວຍຈັກເທື່ອພີ່ນ້ອງເອີຍ. ສຸດທ້າຍນີ້ກໍຂໍໂຕລາໄປກ່ອນເນາະ ຂໍຈົບຄລິບໄວ້ສ່ຳນີ້ ພົບພໍ້ກັນໃນຄລິບໃໝ່ເດີພີ່ນ້ອງ. ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ກ່ອນອື່ນເບິດກະຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເອີຍ. ຂອບອົກຂອບໃຈຂອບບຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊກົດຕິດຕາມໃຫ້ບ່າວສອນໄຊ. ສຳລັບມື້ນີ້ບ່າວສອນໄຊກະໄດ້ມາຮ່ວມມາສວນພີ່ນ້ອງເອີຍ ເລີຍຖ່າຍບັນຍາກາດໃຫ້ FC ໄດ້ເບິ່ງເນາະ. ບັນຍາກາດຢູ່ສວນພີ່ນ້ອງ. ອັນນີ້ກໍຊິເປັນຕົ້ນກາເຟເດີພີ່ນ້ອງເອີຍ ກຳລັງປູກເນາະ ບໍ່ທັນໃຫຍ່ປານໃດ ປະມານໄດ້ປີປາຍແລ້ວພີ່ນ້ອງ. ກາເຟນີ້ ຕົ້ນກາເຟເບິດເດີນີ້ ຊິປູກເບິດຮອດພຸ້ນພີ່ນ້ອງ ພຸ້ນ ຮອດພຸ້ນແຫຼະ ຜາແຍງດຳໆ ແລ້ວກະກາຍໄປຫັ້ນກະສວນມັນຕົ້ນພີ່ນ້ອງ. ກໍຊິມາຖ່າຍໃຫ້ເບິ່ງເນາະ ຊິໄປຖ່າຍນ້ຳຕົ້ນຕາດພີ່ນ້ອງ. ຈັກຊິມີທາງລົງຫຼືບໍ່ ສຽງນ້ຳໄຫຼມາແຕ່ພຸ້ນເນາະ. ຊິມາຖ່າຍໃຫ້ເບິ່ງພີ່ນ້ອງເອີຍ ໄປເບິ່ງໄປຊົມກັນເນາະ ວ່ານ້ຳຊິແຮງປານໃດ ເພາະວ່າຊ່ວງນີ້ຢູ່ສວນນີ້ຝົນຕົກເລີຍພີ່ນ້ອງ. ມື້ຄືນນີ້ແຮງ ຕົກແຮງເນາະ. ມາຖ່າຍໃຫ້ເບິ່ງພີ່ນ້ອງ ສວນກາເຟພີ່ນ້ອງເອີຍ. ໄດ້ມາຮ່ວມມາສວນເນາະ ກໍເລີຍຖ່າຍບັນຍາກາດ. ອັນນັ້ນຊິເປັນພູພີ່ນ້ອງ ເປັນພູເດີນະ. ສ່ວນນີ້ກໍມືດຄຶ້ມຢູ່ເນາະ. ຊິໄປເບິ່ງຕາດອັນນັ້ນພີ່ນ້ອງ ໄປຖ່າຍຕາດໃຫ້ເບິ່ງບ່ອນນ້ຳໂຕນເນາະ. ຈັກຊິມີທາງລົງຫຼືບໍ່ ບໍ່ເຄີຍມາ ບໍ່ເຄີຍໄປນະ ວັງນ້ຳຕົກເນາະ. ນ້ຳນີ້ສຸດແຮງເນາະ. ດຽວໄປເບິ່ງໄປຊົມນຳກັນ. ສຽງນ້ຳຂະໜາດພີ່ນ້ອງ ສຽງນ້ຳໂຕນ ມັນບໍ່ມີທາງລົງ ຜູ້ຢູ່ລຸ່ມພຸ້ນນ້ຳພີ່ນ້ອງ. ຖ່າຍບັນຍາກາດໃຫ້ເບິ່ງ. ບ່ອນໜຶ່ງແຮງໆ ພີ່ນ້ອງ ນ້ຳໂຕນ ສຽງນ້ຳດັງທາດໆ. ຈັກຊິມີທາງລົງຫຼືບໍ່ເນາະ ຖ່າຍໃຫ້ເບິ່ງພີ່ນ້ອງ ນ້ຳໂຕນຕາດ. ໄປເບິ່ງໄປຊົມກັນພີ່ນ້ອງ ວ່າມັນຊິແຮງປານໃດເນາະ. ເປັນສຽງ ເປັນຖຽງຄົນພີ່ນ້ອງ ເປັນເຮືອນຄົນເນາະ ເພິ່ນມາປຸກໄວ້ນີ້. ໂອ້ ສຽງແຮງຂະໜາດນີ້ພີ່ນ້ອງ ກ້າລົງຢູ່ບໍ່? ເປັນຕາຢ້ານເນາະ. ນີ້ຊິເປັນໜອງເຂົາເຈົ້າມາຂຸດໄວ້ລ້ຽງປາບໍ່ ລ້ຽງຫຍັງພີ່ນ້ອງ. ຊິພາມາເບິ່ງນ້ຳເດີພີ່ນ້ອງ. ແຕ່ກ່ອນມີທາງລົງເນາະ ເຄີຍມາເທື່ອໜຶ່ງ ແຕ່ຕອນນີ້ຈັກຊິລົງໄດ້ຫຼືບໍ່ ຢ້ານມັນມື່ນໄຫຼລົງຫ້ວຍເລີຍຈັກພີ່ນ້ອງ. ໂອ້ ກ້າລົງຢູ່ບໍ່? ບໍ່ກ້າລົງ ມັນເລິກຫຼາຍ ທາງຊັນ ບໍ່ມີທາງລົງເດ້. ເປັນຕາຢ້ານເດ້ພີ່ນ້ອງ. ນ້ຳໂຕນມັນແຫ້ງ. ສຽງນ້ຳພີ່ນ້ອງເອີຍ ບໍ່ມີທາງລົງ ມັນຊັນ. ໂອ້ ພີ່ນ້ອງ ທຳມະຊາດ ເມື່ອຄືນນີ້ຝົນຕົກແຮງເນາະ. ໂອ້ ເຫັນບໍ່ ນ້ຳຂຸ່ນຍາມ ບໍ່ກ້າລົງພີ່ນ້ອງເອີຍ ບໍ່ມີທາງລົງ ກົງໄມ້ ວ່າຊິໄປຖ່າຍບ່ອນມັນໂຕນໃຫ້ເບິ່ງຫັ້ນນະ ບ່ອນນ້ຳໂຕນນີ້ລົງບໍ່ໄດ້ພີ່ນ້ອງ ຢ້ານເນາະ ມັນຊັນຫຼາຍ ຢ້ານມື່ນຊິໄຫຼລົງຫັ້ນເລີຍ. ໂອ້ ກົກໄມ້ຕົ້ນໃຫຍ່. ແຄມນີ້ ແຄມຫ້ວຍພີ່ນ້ອງ ຫ້ວຍນ້ຳຕາງເນາະ ເອີ້ນວ່າຫ້ວຍນ້ຳຕາງ. ສຽງນ້ຳໂຕນຕາດ ບໍ່ກ້າລົງພີ່ນ້ອງເອີຍ ທາງຊັນໂພດ. ຢູ່ນີ້ກໍບ່ອນໜຶ່ງ ບ່ອນມັນໂຕນ ງູກໍຫຼາຍຂະໜາດ. ຕາຍ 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 ພີ່ນ້ອງ. ຝົນເຊົາຕົກເດ້ ຈຶ່ງມາໄດ້ ປົກກະຕິຝົນຕົກເລີຍພີ່ນ້ອງ. ຊັນຂະໜາດ ທາງລົງບໍ່ກ້າລົງພີ່ນ້ອງ ເລາະແຄມຫ້ວຍ. ສຽງນ້ຳໂຕນຕາດ ຫາທາງລົງຍາກພີ່ນ້ອງເອີຍ. ແຄມຫ້ວຍເລີຍ ອຸດົມສົມບູນຢູ່ນີ້ເນາະ ຕົ້ນໄມ້. ຖ່າຍບັນຍາກາດແຄມຫ້ວຍແຄມຮ່ອງໃຫ້ເບິ່ງພີ່ນ້ອງ ຕຶບອີ່ຫຼີແຖວນີ້. ກ້າລົງ. ນີ້ພີ່ນ້ອງ ອອກມາຮອດສວນເນາະ ສຸດໄປຮອດພຸ້ນ ກາຍກົກໄມ້ໃຫຍ່ນັ້ນໄປ. ເກືອບໄດ້ເຮັກຕາໜຶ່ງພີ່ນ້ອງເອີຍ ແຕ່ບໍ່ທັນຮອດເຮັກຕາເນາະ ປູກນີ້ຍັງໜ້ອຍໜຶ່ງ ກຳລັງງາມພີ່ນ້ອງ. ຕົ້ນກາເຟລ້ວນໆເດ້ນີ້ ນີ້ພີ່ນ້ອງ ຂຽວຢູ່ ຂຽວອຸ້ມທຸ່ມຢູ່ ເປັນແຖວເລີຍພີ່ນ້ອງ. ເວລາຕັດຈັ່ງສະບາຍເນາະ ຕັດຫຍ້າ ປູກເປັນແຖວໄປຈັ່ງຊີ້ພີ່ນ້ອງເອີຍ. ມາຮົ້ວມາສວນກະຖ່າຍໃຫ້ເບິ່ງບັນຍາກາດພີ່ນ້ອງ. ນີ້ ຕົ້ນກາເຟກຳລັງຂຽວງາມ ມີຢາຍເບ້ຍໄວ້ເນາະ ປູກນຳລະ ເບ້ຍກາເຟເດ້ນີ້ເນາະ ກຳລັງປູກແຖວໄປພຸ້ນ ຕັດຫຍ້າແລ້ວກໍປູກເບ້ຍກາເຟໄປຮອດພຸ້ນລະ ປູກຈຳແຍງຫັ້ນເລີຍ. ຈຳແຍງສວນມັນຕົ້ນ. ຂຸດຂຸມແລ້ວກໍຢາຍເບ້ຍໄວ້ ແມ່ນເບິດລະເບ້ຍກາເຟນີ້ພີ່ນ້ອງ ຂົນບໍ່ທັນເບິດເນາະ. ບັນຍາກາດຢູ່ຕີນພູ. ຂຸມກາເຟພີ່ນ້ອງ ເອົາເບ້ຍມາຕັ້ງໄວ້ ຊິປູກ ລຽນໄປພຸ້ນ ແມ່ນເບິດແລ້ວ ເປັນແຖວນີ້ ຊິປູກກາເຟເນາະ. ນີ້ ເຕ້ຍໆ ເຕ້ຍໆ ເຕ້ຍ ໝາເຕ້ຍ. ມາຮົ້ວມາສວນຕັດ ຊິປູກເບິດນີ້ພີ່ນ້ອງ ປູກຈົນຈຳແຍງ. ນີ້ ຂຸດຂຸມແລ້ວລະຊຸມນີ້ເນາະ ຍັງແຕ່ແຖວນີ້ ກະກວ້າງເຕີບພີ່ນ້ອງ ຈົນຈຳແຍງຫັ້ນແຫຼະເນາະ ປູກຈຳແຍງມັນຕົ້ນ ອັນນັ້ນກະສວນມັນຕົ້ນ ກັນແບ້ພີ່ນ້ອງ ຢ້ານແບ້ກິນໃບມັນຕົ້ນ ເອົາແຍງກັນໄວ້ ເພາະວ່າລ້ຽງແບ້ແດ່ເນາະ ນີ້ເດ້ແບ້. ອັນນີ້ຊິເປັນກາເຟໃຫຍ່ແລ້ວພີ່ນ້ອງ ກາເຟໃຫຍ່ແລ້ວ ເປັນໝາກຂະໜາດພີ່ນ້ອງ ໝາກເຕັມເປັນປຸ້ມ ໝາກກາເຟ. ນີ້ພີ່ນ້ອງ ໝາກກາເຟເຕັມຢູ່ ຈັບຈັ່ງຊີ້ເນາະ ເປັນປຸ້ມຢູ່ນີ້ ໝາກກາເຟເດີພີ່ນ້ອງເອີຍ. ບາງກົກຫັ້ນຈົນງ່າມັນຫັ້ນ ງ່າຫັກພີ່ນ້ອງ ນີ້ ກອງລົງຢູ່ນີ້ ມັນໜັກໝາກ ບໍ່ໄດ້ຄ້ຳ ກະແມ່ນກາເຟ ເຫັນບໍ່ ເປັນປຸ້ມຢູ່ພີ່ນ້ອງ. ເປັນຕາສະອອນນີ້ ບໍ່ແມ່ນເວົ້າເປັນເດ້ພີ່ນ້ອງ ນີ້ ເຫັນບໍ່ ນີ້ໆ ໝາກກາເຟຊິແບບຊີ້ເນາະ ນີ້ພີ່ນ້ອງ ພໍດີ ຢູ່ນີ້ກໍປະມານເຄິ່ງເຮັກຕາແຫຼະ ກາເຟໃຫຍ່ແລ້ວ. ນີ້ພີ່ນ້ອງ ຕົ້ນນີ້ກໍຈົນກອງເນາະ ເຟຈັ່ງຊີ້. ອັນນີ້ຢູ່ບ້ານສວນພີ່ນ້ອງ ເຕັມກາເຟ ຖ່າຍໃຫ້ເບິ່ງພີ່ນ້ອງ. ນີ້ກໍແມ່ນເຕັມພີ່ນ້ອງເອີຍ. ນີ້ ນີ້ແມ່ນເບິດ ເບິ່ງພີ່ນ້ອງ ນີ້ໝາກກາເຟນີ້ ເປັນປັ້ນເປັນປັ້ນຢູ່ນີ້. ນີ້ ແມ່ນນີ້ເປັນປຸ້ມ ກົກນີ້ ຈົນກອງເບິດນະ ຕົ້ນມັນນີ້ພຸ້ນ ມັນຫຼາຍ ມັນກອງຊີ້ພີ່ນ້ອງ. ແມ່ນນີ້ກະ ນີ້ເປັນກາເຟກາງເນາະ. ນີ້ພີ່ນ້ອງເອີຍ ນີ້ບ້ານສວນເນາະ ບ້ານສວນພີ່ນ້ອງ. ເຮືອນຊານປະມານນີ້ລະ ເຮືອນບ້ານສວນພີ່ນ້ອງ. ນີ້ກໍຊິເປັນເບ້ຍກາເຟນີ້ພີ່ນ້ອງ ກຽມຊິເອົາລົງໄປປູກນີ້ ເບ້ຍກາເຟເດີນີ້ພີ່ນ້ອງ ເປັນງາມໆນີ້ ເບ້ຍກາເຟ ເບ້ຍກາເຟ. ຝົນກໍຕົກອີກແລ້ວພີ່ນ້ອງ ໂທລະສັບຊິປຽກເນາະ. ຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີ ໄປຫາເຮັດວຽກເຮັດງານກ່ອນພີ່ນ້ອງ. ຂຸດຂຸມກາເຟອີກເນາະ ເພາະວ່າຊິປູກກາເຟ ກາເຟນີ້ອ້ອມເຮືອນເລີຍພີ່ນ້ອງ ກາເຟນີ້ອ້ອມເຮືອນເລີຍ. ແມ່ນເບິດ. ໝາກນີ້ບໍ່ເວົ້າ ເຫັນບໍ່ພີ່ນ້ອງ? ນີ້ ເປັນປຸ້ມຢູ່ກົກນີ້ກະ ແຕ່ລະກົກແບບຊີ້ເບິດພີ່ນ້ອງ ປະມານນີ້ແຫຼະ. ນີ້ ເຕັມ. ເອົາ ຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງເຂົ້າມາຊົມກໍຂອບບຸນຂອບຄຸນເນາະ. ຂໍໃຫ້ມີສຸຂະພາບແຂງແຮງ ລ່ຳໆລວຍໆເດີ ຢ່າໄດ້ຊ່ວຍຈັກເທື່ອພີ່ນ້ອງເອີຍ. ສຸດທ້າຍນີ້ກໍຂໍໂຕລາໄປກ່ອນເນາະ ຂໍຈົບຄລິບໄວ້ສ່ຳນີ້ ພົບພໍ້ກັນໃນຄລິບໃໝ່ເດີພີ່ນ້ອງ. ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ.